ໄລຍະນີ້ເປັນລະດູໃບໄມ້ຫຼົ່ນຂອງຈີນເນາະ, ໃບໄມ້ສ່ວນຫຼາຍກໍຈະປ່ຽນສີເປັນສີເຫຼືອງ ສີແດງງາມ. ຄລິບນີ້ກໍຊິເອົາກ້ອງອອກໄປຖ່າຍຮູບຢູ່ແຖວນີ້ແຫຼະ ອ້ອມແອ້ມຫ້ອງການ ອ້ອມແອ້ມຫໍພັກນີ້ແຫຼະເນາະ. ໄປເບິ່ງນຳກັນວ່າບັນຍາກາດເປັນແນວໃດ. ຊັອດແລກແຫກມາເລີຍໜ້າຫ້ອງການເນາະ, ຕົ້ນກິງໂກະສີເຫຼືອງ ງາມຫຼາຍ. ຕອນທີ່ອອກມານີ້ເປັນເວລາປະມານ 3 ໂມງເນາະ, ຕາເວັນກຳລັງອຽງໆ ສ່ອງໃສ່ໃບໄມ້ ພໍດີເປັນສີເຫຼືອງສະຫວ່າງ ງາມດີ. ຊັອດນີ້ ດຽວເອົາປ້າຍຫ້ອງນ້ຳຈັກບາດກ່ອນ. ເຂດນີ້ຈະເປັນຄຸ້ມອາຄານທີ່ພັກອາໄສຂອງປະຊາຊົນເນາະ. ໃນລະດູໃບໄມ້ຫຼົ່ນນີ້ ຕົ້ນໄມ້ທີ່ເປັນສັນຍະລັກກໍຄືຕົ້ນກິງໂກະເນາະ, ມັນຈະປ່ຽນເປັນສີເຫຼືອງ. ແລ້ວກໍອີກອັນໜຶ່ງກໍແມ່ນຕົ້ນອັນນີ້ເນາະ, ເອີ້ນວ່າຕົ້ນເມເປິ້ນ. ເຊິ່ງລະດູຝົນມັນຈະເປັນສີຂຽວ, ແຕ່ວ່າຮອດລະດູໃບໄມ້ຫຼົ່ນນີ້ມັນຈະປ່ຽນເປັນສີແດງ ຕັດກັນກັບຕົ້ນກິງໂກະສີເຫຼືອງ. ຍາມນີ້ໃບຫຼົ່ນເຕັມພື້ນເລີຍ. ແລະ ໂຕນີ້ເປັນຕົ້ນກິງໂກະໃຫຍ່ເນາະ ທີ່ກຳລັງໃບເຫຼືອງງາມຢູ່ຂ້າງຖະໜົນຊື່ຈິງຊານ. ຕົ້ນນີ້ມີຂະໜາດໃຫຍ່ສົມຄວນ, ເບິ່ງຈາກລຳຕົ້ນແລ້ວໜ້າຈະມີອາຍຸຫຼາຍຮ້ອຍປີ. ອັນນີ້ຄັນແມ່ນຢູ່ລາວນີ້ໜ້າຈະມີຄົນເອົາແປ້ງມາທາແລ້ວນີ້ນະ. ຕົ້ນໃຫຍ່ປະມານສອງອູ້ມ. ອາກາດຊ່ວງນີ້ກໍພໍດີເພີເຟັກເນາະ, ບໍ່ຮ້ອນແລ້ວກໍບໍ່ໜາວຫຼາຍ. ຊ່ວງແລ້ວລະດູຮ້ອນນັ້ນກໍຮ້ອນເຕີບໄດ໋, ເກືອບປະມານ 40 ອົງສາ. ແຕ່ວ່າລະດູນີ້ນັ້ນ ຫຼຸດລົງມາປະມານ 18 ອົງສາເນາະ, ພໍດີ ພໍດີຄັບ. ໃສ່ເສື້ອແຂນຍາວໂຕໜຶ່ງ ແລ້ວກໍໄປຍ່າງເລາະນີ້ກໍຮູ້ສຶກວ່າບໍ່ໜາວເນາະ. ມື້ນີ້ນີ້ອອກມາຕາມລ່າຕົ້ນກິງໂກະໂດຍສະເພາະເລີຍເນາະ, ເຫັນບ່ອນໃດເຫຼືອງໆນີ້ຍ່າງໄປໃສ່ເລີຍ. ມັນງາມອີ່ຫຼີ, ມັນຖ່າຍຮູບບໍ່ເບື່ອເນາະ ຕົ້ນອັນນີ້ນະ. ແລ້ວກໍຄິດວ່າຢາກເອົາໄປປູກຢູ່ລາວຢູ່ໄດ໋ເນາະ, ແຕ່ວ່າກົດໝາຍຂອງຈີນນີ້ຖືວ່າຫ້າມບໍ່ໃຫ້ເອົາເມັດພັນຂອງມັນອອກໄປຕ່າງປະເທດ. ແລ້ວກໍມີຫຼາຍຄົນກໍວ່າເອົາໄປປູກແລ້ວປະມານ 2-3 ປີມັນກໍຕາຍ, ມັນບໍ່ໃຫຍ່ ເພາະວ່າອາກາດມັນຮ້ອນ. ແລະ ລະດູທີ່ໃບເພິ່ນເຫຼືອງນີ້ກໍບໍ່ໄດ້ຍາວໄດ໋ເນາະ, ປະມານ 2-3 ອາທິດນີ້ແຫຼະ ທີ່ວ່າເພິ່ນເຫຼືອງ, ແລ້ວກໍບຶດດຽວກໍຈະຫຼົ່ນລົງພື້ນເຕັມເນາະ. ຄັນບໍ່ໄປເລາະຖ່າຍຊ່ວງນີ້ກໍຖືວ່າອີກອາທິດໜຶ່ງກໍຊິຢູ່ພື້ນດິນໝົດແລ້ວ. ແຖວທີ່ມາເລາະຖ່າຍອັນນີ້ກໍເປັນເຂດໃນຄຸ້ມທີ່ຢູ່ຂອງປະຊາຊົນທົ່ວໄປນີ້ແຫຼະເນາະ, ເຂດໝູ່ຊິຕີ້ແຖວນີ້ນະ. ເວລາອອກໄປເລາະຖ່າຍຮູບຢູ່ປັກກິ່ງແຕ່ລະເທື່ອນີ້ນະເນາະ, ຄິດວ່າຊິຖ່າຍຫຼິ້ນໆຈັກເລັກຈັກນ້ອຍ, ແຕ່ວ່າເວລາໄປແລ້ວນີ້ບໍ່ມີຄຳວ່າແບບມາຖ່າຍໜ້ອຍດຽວເນາະ, ອີ່ຫຍັງກໍເປັນຕາຖ່າຍໄປໝົດ, ແບບມັນຮູ້ສຶກວ່າກົດມັນມືແຮງເນາະ, ແຕ່ມັນກໍຊິໄປຍາກບັດໄປຕັດຕໍ່ພຸ້ນແຫຼະ. ເອົາ ມື້ນີ້ເອົາສ່ຳນີ້ກ່ອນຊະ, ດຽວຄລິບມັນຊິຍາວໂພດເນາະ. ດຽວມື້ໜ້າຊິໄປບ່ອນໃໝ່, ເອົາວິວງາມໆບ່ອນໃໝ່ມາໃຫ້ເບິ່ງຕື່ມອີກ.